ສະບາຍດີພີ່ນ້ອງ, ວັນນີ້ເກັບພາບອັນສວຍງາມມາໃຫ້ພີ່ນ້ອງຊົມ, ພາບຢູ່ກາງແມ່ນ້ຳໂຂງເດີພີ່ນ້ອງເດີ. ເພາະວ່າເປັນພາບມື້ກ່ອນພີ່ນ້ອງ, ມື້ກ່ອນໄປທຳບຸນ, ບໍ່ມີເວລາໂພສພີ່ນ້ອງ, ເລີຍມາເອົາລົງໂພສມື້ນີ້ ແລ້ວມາພາກສຽງໃສ່. ໂອ້ ເຮືອໂດຍສານເພິ່ນພີ່ນ້ອງ, ເຮືອໂດຍສານເພິ່ນແລ່ນສວນກັນຂຶ້ນມາ, ສວຍງາມພີ່ນ້ອງ ສວຍງາມ. ພາບຢູ່ກາງແມ່ນ້ຳໂຂງເດີພີ່ນ້ອງເດີ. ມື້ກ່ອນບໍ່ໄດ້ໂພສພີ່ນ້ອງ, ບໍ່ມີເວລາ. ມື້ນີ້ມາໄດ້ໂພສ ແລະ ເກັບເອົາພາບທີ່ສວຍງາມຢູ່ກາງແມ່ນ້ຳມາໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມ. ສວຍງາມດີພີ່ນ້ອງ. ຂີ່ເຮືອຂອງພໍ່ຄ້າບ້ານນາພີ່ນ້ອງ, ເຮືອໂດຍສານເພິ່ນ. ຂີ່ຟຣີມື້ນີ້, ເພິ່ນສົ່ງຟຣີພີ່ນ້ອງ. ເພິ່ນມີຈິດໃຈແບບກວ້າງຂວາງພີ່ນ້ອງ, ທຳບຸນ, ສົ່ງຄົນໂດຍສານ, ສົ່ງຄົນໄປທຳບຸນພີ່ນ້ອງ. ເຮືອໂດຍສານເພິ່ນສົ່ງຄົນໄປທຳບຸນ. ໂອ້ຍ ພູເຂົາສວຍງາມເດ້ພີ່ນ້ອງເອີຍ. ເຫັນສວຍງາມເລີຍເກັບພາບມາພີ່ນ້ອງເບິ່ງ ພີ່ນ້ອງຊົມ, ເບິ່ງແບບເຕັມໆເລີຍພີ່ນ້ອງ. ແມ່ນ້ຳຂອງນີ້ກວ້າງພີ່ນ້ອງ ກວ້າງ. ແຕ່ກໍຍັງເປັນສີທອງຢູ່ເດີພີ່ນ້ອງເດີ ເພາະວ່າບໍ່ທັນໃສ. ນ້ຳບໍ່ທັນໃສ, ຝົນຍັງຕົກ. ຖ້າວ່າເປັນຊ່ວງໜ້າແລ້ງພີ່ນ້ອງ ແລ່ນເຮືອຜ່ານແບບນີ້ນີ້ ແຮງສວຍງາມພີ່ນ້ອງເອີຍ. ມີເຂົາເຈົ້າລົງຫາປາພີ່ນ້ອງ, ຕຶກແຫ ໃສ່ມອງຫາປາ ແຮງສວຍງາມພີ່ນ້ອງ. ແຕ່ຕອນນີ້ຍັງບໍ່ທັນມີໃຜລົງພີ່ນ້ອງ, ລົງບໍ່ທັນໄດ້ ເພາະວ່ານ້ຳຍັງເລິກ ແລະກໍໄຫຼພີ່ນ້ອງ. ບໍ່ມີຄວາມສາມາດລົງຫາປາໄດ້. ເກັບພາບພີ່ນ້ອງເບິ່ງ ພີ່ນ້ອງຊົມ. ສວຍງາມພີ່ນ້ອງ ຢູ່ກາງແມ່ນ້ຳໂຂງເດີນີ້ເດີ. ຂີ່ເຮືອຂອງພໍ່ຄ້າບ້ານນາເພິ່ນພີ່ນ້ອງ. ນີ້ວັດພີ່ນ້ອງ, ວັດບ້ານສົນລະວຽງ. ກວ້າງພີ່ນ້ອງ ກວ້າງ, ສົນລະວຽງກັບດອນໂສມ. ໂອ້ ສວຍງາມເດ້ພີ່ນ້ອງເອີຍ. ສົນລະວຽງກັບດອນໂສມນີ້ກະເປັນຄົນລະຟາກນ້ຳພີ່ນ້ອງ, ແຕ່ກັບບ້ານພີ່ເມືອງນ້ອງພີ່ນ້ອງ, ຮັກແພງກັນ ໄປມາຫາສູ່ກັນສະບາຍໆພີ່ນ້ອງ. ໄປພຸ້ນກິນປາ ມາພີ້ກິນເຂົ້າ, ສາມັກຄີປອງດອງກັນ. ໂອ້ ສວຍງາມເດ້ພີ່ນ້ອງເອີຍ. ພໍ່ຄ້າບ້ານນາເພິ່ນກະຈິດໃຈກວ້າງຂວາງພີ່ນ້ອງ, ວັນນີ້ເພິ່ນແລ່ນຟຣີເພິ່ນວ່າ, ແລ່ນຟຣີ, ຊ່ວຍໃຫ້ຄົນໄປທຳບຸນ, ບໍ່ເກັບຄ່າໂດຍສານພີ່ນ້ອງ. ແຕ່ວ່າວັນໜ້ານີ້ບໍ່ແນ່ເດ້ພີ່ນ້ອງເອີຍ, ເພິ່ນເກັບ. ແຕ່ວ່າມື້ທີ່ວ່າໄປທຳບຸນນີ້ ເພິ່ນບໍ່ໄດ້ເອົາເງິນເດີພີ່ນ້ອງເດີ, ແລ່ນຟຣີເບິດມື້ໂລດເພິ່ນວ່າ. ເພິ່ນເວົ້າກັບຂ້າພະເຈົ້າເອງເນາະ. ໂອ້ ສວຍງາມພີ່ນ້ອງ, ໃກ້ຈະຮອດຝັ່ງແລ້ວພີ່ນ້ອງ, ໃກ້ຈະຮອດຝັ່ງແລ້ວເດີ. ແລ່ນມານີ້ກໍໄກສົມຄວນພີ່ນ້ອງ, ສ່ຳພີ່ນ້ອງເຫັນນັ້ນແຫຼະໃນພາບ, ກວ້າງສົມຄວນ. ໃກ້ຈະເຂົ້າຝັ່ງແລ້ວພີ່ນ້ອງ, ໃກ້ຈະເຂົ້າຝັ່ງແລ້ວ. ແນ່ ຮອດແລ້ວພີ່ນ້ອງ, ຮອດແລ້ວກະພໍ່ຄ້າບ້ານນາກໍຜູກເຄືອພີ່ນ້ອງ. ແຂກກຳລັງຂຶ້ນ, ຂໍຂອບມຸກຂອບໃຈນຳພໍ່ຄ້າບ້ານນາ ທີ່ມີຈິດໃຈກວ້າງຂວາງ, ສົ່ງຄົນໂດຍສານໄປທຳບຸນ. ຂໍຂອບໃຈ ຂໍຂອບໃຈ.